ຊິລານີ້ໃຫຍ່ຂະໜາດ ພີ່ນ້ອງ ມັດເທົ່າເລີຍຢູ່ພີ້ນະ. ບໍ່ໄດ້ນຸ່ງເຊີເລີຍທຸກຄົນ ອັນນີ້ວ່າລູກຊາວໄຮ່ຊາວນາແທ້ນະ ບໍ່ມີຫຍັງເດີ ມາເຮີກະມີຊ່ອງແກັດ ປາກະປ໋ອງ ທຸກຄົນ ກາຕະກ້າສາວເພັດ ແມ່ມັນຊິຢູ່ແຖວນີ້ບໍ່ເນາະ? ໂອ້ ນີ້ນະ ເຕະກາເຊີ ໄດ້ຫຼາຍຂະໜາດທຸກຄົນ ເບິ່ງກວ່າຜູ້ຍາວຢຽດໄປເລີຍ. ນີ້ລະສາວເພັດ ເກັ່ງເນາະສາວເພັດເນາະ. ກາບທັກທາຍສະບາຍດີ FC ທຸກຄົນນະ. ສຳລັບວິດີໂອນີ້ເຮົາກໍມາຢູ່ທີ່ໝູ່ບ້ານນ້ຳມະເກີ ຫຼືບ້ານນ້ຳມະເກີນ້ອຍ ບ້ານນາສະໜາມ ເມືອງອາດສະພອນ ແຂວງສະຫວັນນະເຂດນະ. ໄດ້ຍິນຂ່າວວ່າສາວແພັມ ແລະ ສາວເພັດ ສອງພີ່ນ້ອງເນາະ ດຳນາພີ່ນ້ອງ ວ່າຊິມາຊ່ອຍເພິ່ນເນາະ ຄືວ່າຍາດຕິພີ່ນ້ອງເນາະ ດຳນາ ບໍ່ຮູ້ວ່າແມ່ນຈິງຫຼືບໍ່ພີ່ນ້ອງ ດຽວເຮົາໄປຕິດຕາມຊົມນຳກັນເນາະ. ມາຮອດເຮືອນແລ້ວ ແຕ່ວ່າບໍ່ເຫັນເຂົາເຈົ້ານະ ຊິຕາມໄປນາອີກ ແຕ່ວ່າຍາມຝົນແບບນີ້ນີ້ ມັນກະຊິຫຍຸ້ງຍາກເນາະ ໃນການສັນຈອນ ຊິໄດ້ຖາມຊາວບ້ານໄປເນາະ ເພາະວ່ານາລາວບາງບ່ອນກໍມີສັນຍານຕິດຕໍ່ບໍ່ໄດ້ທຸກຄົນເນາະ. ດຽວເຮົາໄປຕິດຕາມຊົມນຳກັນ. ເຄື່ອງພົກພາເພິ່ນກໍມີຊ່ອງແກັດເນາະ ມີຊ່ອງແກັດ ປາກະປ໋ອງ ພີ່ນ້ອງທຸກຄົນ ເຄື່ອງອຸປະກອນໃນການເດີນທາງ. ເຮົາເດີນທາງມາມື້ນີ້ກະຫຼາຍກິໂລນະ ແຕ່ເມືອງຊົນນະບູລີເນາະ ຊິມາຮອດເມືອງອາດສະພອນ ແລ້ວກະມາທີ່ຊົນນະບົດບ້ານສາວແພັມ ສາວເພັດ ສອງສາວໂສດ ສອງພີ່ນ້ອງ ພີ່ນ້ອງ ມາຮອດເຮືອນລາວແລ້ວ ແຕ່ບໍ່ເຫັນໃຜເລີຍ ບໍ່ມີໃຜຢູ່ເຮືອນເລີຍ ຊິແມ່ນໄປນາແລ້ວນະ. ດຽວເຮົາໄປຕິດຕາມຊົມນຳກັນຢູ່ນາພີ່ນ້ອງເອີຍ. ຂອງຝາກຂອງຕ້ອນກໍມີຊ່ອງແກັດເນາະ ມີກໍມັນມີສອງລາຄາ ເຮົາກໍລາຄາດີເດ້. ດຽວໄປກັນເລີຍທຸກຄົນ ໄປເບິ່ງນຳກັນວ່າຫົນທາງເປັນແນວໃດເນາະ ການສັນຈອນໄປນາສາວແພັມ. ກຳລັງອອກເດີນທາງແຕ່ບ້ານແລ້ວນະທຸກຄົນນະ. ເສັ້ນທາງຈະເປັນທາງທຳມະດາເນາະ ແຕ່ວ່າດິນໂປ່ງກຸ້ນໆ ທຸກຄົນ. ສົງໄສແຖວນີ້ຝົນບໍ່ທັນຕົກ ຈະຜ່ານໂຂຫ້ວຍກະຢະອັນນີ້ເນາະ ຫ້ວຍກະຢະ ຫຼື ຫ້ວຍກະຊະ ຫ້ວຍກະຢະທຸກຄົນນະ. ຊາວບ້ານກໍເກັບເງິນກັນເຮັດເອງນີ້ ໂຂນີ້ເປັນທາງທຳມະດາເນາະ. ການສັນຈອນຄືວ່າແຫຼະ ຖ້າຝົນຕົກກໍຫຍຸ້ງຍາກເນາະ. ວ່າແລ້ວທາງໄປນາທຸກຄົນ ຈະຜ່ານປ່າຜ່ານດົງພົງໄພຜູ້ດຽວເນາະ ແລ້ວກໍມີສອງພາກຂ້າງ ກໍບາງຄັ້ງກໍເປັນເດີ່ນເຂົາເຈົ້ານະ ເປັນເດີ່ນລ້ຽງງົວລ້ຽງຄວາຍ ໄດ້ເປັນໄຮ່ເປັນສວນ ສວນມັນ ສວນມັນຕົ້ນທຸກຄົນ. ນີ້ມາກໍເປັນທາງຍາກແດ່ ໄດ້ ຄືວ່ານີ້ແຫຼະ ມັນມີທາງເປັນໂບກ ເປັນຫຼຸມ ເປັນບໍ່ ເປັນຂີ້ຕົມ ເປັນທຳມະດາເດ້ທຸກຄົນເອີຍ. ໄລຍະທາງກະດຽວເຮົາຕິດຕາມຊົມໄປນຳກັນເນາະ. ເບິ່ງຕາມກິໂລແມັດ ເຮົາມາແຕ່ເມືອງຊົນ ມາຮອດບ້ານແລ້ວນະ ພໍດີ 98 ກິໂລແມັດນະທຸກຄົນນະ ເຮົາເດີນທາງເນາະ. ຮອດບ້ານສາວແພັມ ສາວເພັດ ໂອ້ຍ ທາງຍາກແຫຼະພີ່ນ້ອງເອີຍ ບຸກຂີ້ຕົມໝຸ່ນໝົດ ໝຸ່ນລູດລົດນະ. ນີ້ແຫຼະບັນຍາກາດເສັ້ນທາງການສັນຈອນໄປນາລາວນະ ຈະຜ່ານປ່າ ຜ່ານດົງ ຜ່ານນັ້ນ. ໂອ້ ໂຕນີ້ນ້ຳເລິກ ນ້ຳຫຼາຍເດ້ພີ່ນ້ອງເອີຍ. ໂອ້ ແຖວນີ້ຝົນຕົກດີເລີຍທຸກຄົນ ຈັກພໍ້ກັບນາເຂົາສາວແພັມ ສາວເພັດຈັ່ງມີນ້ຳນະ ແຖວບ້ານລາວບໍ່ມີ ກັບຜ່ານມານະພີ່ນ້ອງ. ປີນີ້ແຫ້ງແລ້ງຫຼາຍນະປີນີ້ ມີແຕ່ບ່ອນມີ ມາເຮົານີ້ລະຈະລ້ຽວຂວາ ຖ້າໄປຊື່ກະຖືກຄືກັນ ແຕ່ມັນເປັນຂີ້ຕົມ ເຮັດໃຫ້ໄປບໍ່ຮອດນາລາວຄືເກົ່າ ເຮັດໃຫ້ເລີກະ ແລ້ວເຮົາຈະໄປທາງລັດເນາະນີ້. ທາງນີ້ຈະໄປໄດ້ແຕ່ລົດໄຖນາ ແລະກະລົດຈັກ ມໍເຕີໄຊເທົ່ານັ້ນໄດ໋ທຸກຄົນ ແລະກະຍ່າງເນາະ. ມີສາມແບບ ສາມຮູບແບບ ນີ້ ຫ້ອມໆທາງນະ ລົດໃຫຍ່ບໍ່ໃຫ້ເວົ້າເຖິງ ໄປບໍ່ໄດ້ ມີແຕ່ລົດໄຖນາເນາະ. ເສັ້ນທາງເລືອກທີໜຶ່ງຄືລົດໄຖນາ ເສັ້ນທາງເລືອກທີສອງຄືລົດຈັກ ມໍເຕີໄຊ ເສັ້ນທາງເລືອກທີສາມກໍຄືຍ່າງ ເດີນປ່າພີ່ນ້ອງ. ບາງຄັ້ງກໍໄດ້ເຫັດໂປະນຳເດ້ນີ້ ແຖວນີ້ມັນເຄີຍມີເຫັດໂປະອໍໄດ໋. ເອົາ ສາວແພັມ ສາວເພັດເວົ້າພີ່ນ້ອງ ທາງໄປສອງພາກຂ້າງນີ້ເນາະ ອາດຈະມີປ່າກະຊະ ປ່າໄຜ່ ປ່າດົງ ແຖວນີ້ກໍປ່າອັນກະປູແດງທຸກຄົນ ມີໝົດແຖວນີ້ນະ ພໍໄດ້ກິນໄດ໋. ນີ້ລະບັນຍາກາດເນາະ ໄປນາສາວໂສດທຸກຄົນ ສາວຜູ້ໄທທາງເມືອງອາດສະພອນນະ ທີ່ເຮົາໄດ້ມາທ່ຽວມາຊົມເຂດນີ້ເນາະ. ເຮົາໄດ້ມາສຳຜັດວິຖີຊີວິດສອງສາວໂສດທຸກຄົນ ບໍ່ຮູ້ວ່າໄປຮອດເນາະ ຕອນບ່າຍໆແລ້ວນະນີ້ ເຮົາໄປຮອດກໍໄດ້. ບໍ່ຮູ້ວ່າລາວໄດ້ຫຍັງ ຄືຊິ ດີໃຈນະ ໄປເຊີໄພຣນ້ອງໆເຂົາ ມື້ນີ້ມີປາກະປ໋ອງເນາະພີ່ນ້ອງເນາະ. ຍາມນັ້ນເນາະ ເຮົາກະຊ່ອຍຊ່ຳມີ ຊ່ອຍຊ່ຳໄດ້ເດີພີ່ນ້ອງ. ໄປ ລັດປ່າລັດດົງໄປເລີຍ ຖາມເຂົາເຈົ້າລົງທາງຂວາເດີວ່າຊັ້ນ ໄປທາງຊື່ເລີຍບໍ່ໄດ້ ເຮົາກໍລົງທາງຂວາເນາະ. ໄປ ໂອ້ ມີແຕ່ປ່າໄມ້ບົງພີ່ນ້ອງເນາະ ໄມ້ກຳລັງອອກແລ້ວຍາມນີ້ ເລີ່ມອອກຮອດໜ້າເຂົາແລ້ວໄດ໋ ນີ້ພີ່ນ້ອງເອີຍ. ທາງເປັນທາງທຳມະດາລົງມາເລີຍນະ ມາໜ້າລາວນີ້. ຕອນນີ້ເຮົາກໍໄດ້ 3 ກິໂລແມັດນະທຸກຄົນ ມາແລ້ວກໍຈະມີດ່ານນີ້ເນາະ ດ່ານປາກກະຕູໄດ໋ ເພາະວ່າເຂົາເຮັດເດີ່ນລ້ຽງງົວລ້ຽງຄວາຍ ເຮັດໄຮ່ຕ້ອງໄດ້ອັດ ຕ້ອງໄດ້ໄຂ ໄຂແລ້ວຕ້ອງອັດທຸກຄົນ ອັດແລ້ວກໍຕ້ອງໄປຕໍ່ ໄປຕໍ່ແລ້ວກໍມາເຈີອີກດ່ານທີສອງນີ້ທຸກຄົນ ເຈີດ່ານທີສອງກໍຕ້ອງໄດ້ໄຂ ໄຂແລ້ວອັດ ອັດແລ້ວກໍໄປຕໍ່ອີກ ຕໍ່ແລ້ວຕໍ່ອີກ ຕໍ່ເລື້ອຍໆໄປພີ່ນ້ອງເອີຍເນາະ. ບໍ່ແມ່ນທັງຕໍ່ໄດ້ ໄຂແລ້ວກໍໄປຕໍ່ເນາະ ອັດແລ້ວກໍໄປຕໍ່. ນີ້ແຫຼະບັນຍາກາດ ໄປໄຮ່ໄປນາ ໄອ້ທາງໄປໄຮ່ໄປນາເປັນເສັ້ນທາງທຳມະດາພີ່ນ້ອງເອີຍ. ນີ້ແຫຼະບັນຍາກາດ ນີ້ແຫຼະຊິໄດ້ມາຈອດໜ້າແມ່ກະແຕັບເດີພີ່ນ້ອງເນາະ. ໜ້າແມ່ກະແຕັບ ພໍ່ກະແຕັບເດີນີ້ພີ່ນ້ອງເອີຍ. ມາຮອດແລ້ວໜ້າແມ່ກະແຕັບ ພໍ່ກະແຕັບ ພີ່ນ້ອງ ຊິໄດ້ຈອດລົດໄວ້ນີ້ແຫຼະ. ນີ້ລົດເຂົາ ລົດເຂົາສາວແພັດສາວແພມ ນີ້ຮອດແລ້ວພີ່ນ້ອງ. ລົດເວັບໄອນີ້ແມ່ນແລ້ວແຫຼະ. ທຸກຄົນ ຕອນນີ້ເຮົາກໍຈອດລົດໄວ້ໃນເດີ່ນເຂົານະ ໄລຍະທາງກໍ 4 ກິໂລປາຍ 4 ກິໂລເຄິ່ງ ມາຮອດໜ້າເຂົານີ້ແລ້ວ ແລ້ວຈະຍ່າງໄປຕໍ່ອີກນະ. ຖືໝີ່ ຖືຂອງຄົບຂອງກິນນີ້ແຫຼະ ໃຫ້ສອງສາວໂສດເນາະ. ນີ້ພີ່ນ້ອງ ຝົນຕົກເດ້ຢູ່ພີ້ໄດ໋ ມາພີ້ຝົນຕົກນີ້ ແຖວເຮືອນນ້ຳອັງ. ປີນີ້ເຂົາຍອດຫຼາຍ ເຂົາຍອດເຂົາຫວ່ານຫຼາຍ ແຕ່ໜ້າສາວແພມສາວແພັດຍອດມັນບໍ່ອອກທຸກຄົນ. ມື້ກ່ອນເຮົາກໍມາຊ່ອຍລາວເນາະ ໄດ້ໂອກາດມາແລ້ວມາຕາມຕິດວິຖີຊີວິດສອງສາວໂສດທຸກຄົນ. ຫົນທາງກໍຄືມາແລ້ວ ຫຼັງຈາກຈອດລົດໄວ້ແລ້ວກໍຍ່າງຕໍ່ໄດ້ ຍ່າງລັດຂ້າມທົ່ງໄປ ປະມານ 1 ກິໂລນັ້ນແຫຼະ ຍ່າງໄປ ຫຼື 700 ແມັດ ຊິປະມານນັ້ນພີ່ນ້ອງ. ໄດ້ ໜ້າສາວແພມນີ້ໄກ ມື້ກ່ອນເຮົາມາທາງນັ້ນຈະໂຄ້ງ ອັນນີ້ມາລັດຊື່ເນາະ ເພາະວ່າຂ້າງນັ້ນມັນມີຮ່ອງ ມາບໍ່ໄດ້ທຸກຄົນເນາະ. ເຂົ້າເຂົາເຈົ້າກຳລັງງາມ ເຂົາຍອດເຂົາຫວ່ານນະ ໜ້າສາວແພມສາວແພັດບໍ່ອອກ ຫວ່ານຍອດກັນທຸກຄົນເລີຍ. ໂອ້ ລົດໄຖຈອດພຸ້ນແຫຼະ. ອັນນີ້ຄືໜ້າຍອດເຂົາໄດ໋ທຸກຄົນເດ້ ມັນບໍ່ອອກ ເຂົາແຊມໃສ່ໄມ້ນີ້ ເຂົາດຳໃສ່ໄມ້. ອັນນີ້ຄືຕະກ້າເຂົາເຈົ້ານີ້ ມາຮອດພີ້ກໍບ່າຍໂມງປາຍແລ້ວນະ. ນີ້ເຂົາດຳເອົາທຸກຄົນ ໜ້າຍອດນີ້ຈະມີຫຍ້າຫຼາຍ ສ່ວນຫຼາຍເຂົາຈະດຳເອົາເດ້. ຊາວໄຮ່ຊາວນາແຖວນີ້ນະ ກຳລັງແດດພຸ້ນ ທາງນັ້ນກໍເລີ່ມລົງແລ້ວນະ ເຕະກ້າແລ້ວທຸກຄົນ. ຮ້ອນອົບເອົ້າ ແຕ່ວ່າທາງບ້ານລາວກໍບໍ່ມີນະ ນ້ຳນີ້ ມີແຕ່ແຖວໜ້າລາວນີ້ແຫຼະ ຖືວ່າອຸດົມສົມບູນຢູ່ທຸກຄົນ ໄດ້ດຳແຕ່ຫົວປີແລ້ວປີນີ້. ໂອ້ ນ້ຳມາມາບຢູ່ທຸກຄົນ ມີທຸກເຮີເລີຍນະ ຫຼາຍເດ້. ຖຽງລາວຢູ່ພຸ້ນທຸກຄົນ ຍັງໄກຖຽງລາວນີ້ ຍັງປະມານ 100 ປາຍແມັດ. ຍ່າງມາເຫື່ອໄຫຼໄຂ່ຍ້ອຍແລ້ວທຸກຄົນເອີຍ. ກ້າຊິລອດໃຫຍ່ຂະໜາດພີ່ນ້ອງ. ຊ່າງລົງໄວແທ້ນີ້ນະ ມາຮັບຈ້າງບໍ່ເຈົ້າ? ມັດເທົ່າໃດຢູ່ພີ້ນະ? ມັດ 5,000 ກີບ. ແນ່ພີ່ນ້ອງ ໃຜບໍ່ທັນໄດ້ດຳໄຮ່ດຳນາມາໂລດນີ້. ມັດ 5,000 ກີບນີ້ເນາະ ໃກ້ໜ້າສາວແພມສາວແພັດນີ້ທຸກຄົນ. ສາວແພມສາວແພັດນີ້ຄືຊິບໍ່ໄດ້ຈ້າງນະ ອາດຈະບໍ່ມີເງິນເນາະ ບໍ່ມີທຶນດອກນະ ສອງສາວໂສດ. ໂອ້ ມື້ໜຶ່ງກະໄດ້ຈັກມັດ? ຫາກະລົງມືມື້ນີ້ບໍ່? ຫາກະມາຫຼົກມື້ນີ້. ໂອ້ ຄືຊິເປິຂະໜາດເນາະ ເບິ່ງຫາກາເນາະ. ໂອ້ ໄດ້ຈັກມັດແລ້ວມື້ນີ້ນະ? 59. ຈັກຊິຮອດ 100 ຫຼືບໍ່ ໝົດມື້ເນາະ. ໂອ້ ໂອ້ ມັດ 5,000 10 ມັດກໍ 50 ແຫຼະ. ດຶກໃຫ້ມັນ 100 ມັດເນາະ. ຕັ້ງຄວາມຫວັງໄດ໋ນ້ອງເອີຍ. ຫາງກ້ານະທຸກຄົນ ເຂົາເຈົ້າຈະເຊື່ອກະເປົາກະສອບໄວ້ໄດ້ ເຂົາຕັດແລ້ວ ແລ້ວເອົາຂຶ້ນໄປເຮີງໂງ່ ເຮີ ເຮີຄວາຍ ເຮີສັດລ້ຽງຫຍັງຕ່າງໆນະ ມັນກິນດີລະ ແຖວນີ້. ກ້າເຂົາເຈົ້ານີ້ງາມເດ້ ຝົນຕົກດີ. ເຂດນາປາຄາ ໃກ້ຄືບ້ານສຸມໂຮງເດີທຸກຄົນ ຄືບ້ານສຸມໂຮງ ບ້ານສອງຄອນເນາະ ເຂດນາສາວແພມ ສາວເພັດເນາະ. ເດີນທາງຕໍ່ອີກພີ່ນ້ອງເອີຍ ຍັງບໍ່ທັນຮອດຢູ່ພຸ້ນ ຍັງໄກເຕີບນະ. ອັນນີ້ກໍຄາດດ້າແລ້ວພີ່ນ້ອງ ນີ້ລູກຊາວໄຮ່ຊາວນາເນາະ ແກ່ເຊີເຊີແລ້ວນະ ເຂົາເຈົ້າຊິນເຄີຍແລ້ວນີ້ ບໍ່ໄດ້ນຸ່ງເຊີເລີຍທຸກຄົນ. ອັນນີ້ວ່າລູກຊາວໄຮ່ຊາວນາແທ້ນະ ໂອ້ ແກ່ເຊີເຊີແລ້ວເນາະ ແກ່ເຊີຄາດດ້າເລີຍ ເລິກອີ່ຫຼີ. ມັນເປັນການຊິນເຄີຍເລີຍຄູ່ປີແນວນີ້ນະ ຊາວຜູ້ໄທເຂດນີ້ນະ ສ່ວນຫຼາຍຜູ້ຊາຍເຂົາເຈົ້າຈະແກ່ເຊີເລີຍທຸກຄົນ. ຫຼົກກ້າກໍເກັ່ງເດ້ລາວນີ້ ອ້າຍຕິ່ງທຸກຄົນ. ຍາດພີ່ນ້ອງກັນ ສາວແພມ ແລະ ພີ່ນ້ອງກັນເລີຍນະ. ແດດໆນີ້ບ່າຍໂມງກໍລົງແລ້ວໄດ໋ ຍ້ອນຄວາມທີ່ເຮີມັນແລ້ວໄວແຫຼະທຸກຄົນເອີຍ. ສ່ວນຫຼາຍເຂົາເຈົ້າຈະດຳເອົາເຂດນີ້ ມັນຍອດກະໜ້າມັນບໍ່ງາມ ມັນມີຫຍ້າ ດິນດຳນ້ຳຊຸ່ມຢູ່ໄດ໋ທຸກຄົນເນາະ. ນີ້ແຫຼະບັນຍາກາດແດດໆ ລູກຊາວໄຮ່ຊາວນາ ເພື່ອຈະໄດ້ກິນເຂົ້າເມັດໜຶ່ງນີ້ແມ່ນງ່າຍພີ່ນ້ອງ ບືນກະຕືລືລົ້ນ. ໂອ້ ລະມັດໄມ້ໃສ່ຂ້າງແນ່ເດີທຸກຄົນເດີ ຄັກຂະໜາດເພື່ອຊິໄດ້ ຊິແລ້ວເຂົ້ານີ້ແຫຼະ ໜ້າປີ ລະດູການດຳໜ້າປີເດີ ແຖວອື່ນຍັງບໍ່ທັນໄດ້ດຳໃດ ຝົນບໍ່ຕົກເລີຍ ນີ້ນີ້ມາ ມາໜ້າສາວແພມເດີທຸກຄົນ. ເຮັດໃສນີ້ ກຳລັງເຊົາເມື່ອຍບໍ່ສາວແພມ? ຮະ ກຳລັງເມື່ອຍໆນີ້ ມານອນເຈົ້ານະ. ໂອ້ ໄດ້ນອນຕື່ນໜຶ່ງແລ້ວບໍ່ນີ້? ບ່າຍໂມງນີ້ຊິລົງແລ້ວບໍ່ ດຳນານະ? ຊິລົງແລ້ວ ຊິລົງແລ້ວ. ໂອ້ ໃສສາວເພັດເດ້ ຢູ່ໃສຜູ້? ກຳລັງເພໆເມື່ອຍໆ ແລ້ວຈັກເຮີມື້ນີ້? ໄຮ່ໜຶ່ງ ບໍ່ມີຫຍັງເດີ ມາຕອນກະມີຂອງກິນແນວນີ້ແຫຼະ. ເອົ້າ ມາກະຊິເອົາວ່າລະທຸກຄົນ. ຮະ ຜັກກຸ້ມນີ້ແກ້ວແມງດາເຂົານະ ນ້ຳພິກແມງດາ ພິກແມງດາເຂົານະ. ໂອ້ຍ ມີປາກະປ໋ອງ ມາກະທັກທາຍທຸກຄົນ ມາມັນຈື່ແຫຼະ ມາຫາກ່ອນແຫຼະເນາະນີ້ເນາະ. ອີຊ່າງນີ້ນະລະ ດຸກດິກ ອັນນີ້ໃສ່ເຊື້ອ. ໂອ້ ເປັນຕາແພງຂະໜາດໝາກະ ທຸກຄົນເນຍ ເລະເຮົາປະພຸ້ນ ໂທ້ ໂທ້ ໂທ້. ພີ່ນ້ອງກໍມາຫຼິ້ນນຳເປັນໄດ໋ ຢູ່ແລ້ວລະ ຢູ່ແລ້ວດຳນານະ. ຮະ ເຄີຍຈະແລ້ວລະ ຈະແລ້ວແລ້ວ ໄວເນາະ ຊິດຳນາເນາະ. ມີນ້ຳ ດູດນ້ຳໃສ່ ດູດນ້ຳເຊີ ຝົນຕົກກໍມັນນັ້ນບໍ່ທັນ. ໃຫ້ແກ້ວິໄລເຄີຍໂດຍບໍ່ໄດ້ມາບໍ່? ໂທຫາ ຂ້າວອີກ. ບ້ານນີ້ຄົນບໍ່ໄດ້ເຮັດນານະ. ຮະ ລາວບໍ່ມີເວລາເອົາຈັກ ຄົນບໍ່ໄດ້ເຮັດນາ ບໍ່ໄດ້ເວລາເນາະ. ຄົນບໍ່ໄດ້ເຮັດນາເຮັດນາ ເລີ່ມຊິລົງແລ້ວນີ້ ເບິ່ງໃສ່ຊຸດແລ້ວເນາະ ເຕັມທີ່ແລ້ວນີ້. ທ່າດຳນາ ທ່າຄາດແລ້ວ. ເອີ ສາວເພັດ ຊ່າງນອນແລ້ວນີ້ນະ. ຮະ ບໍ່ແມ່ນບໍ່? ໂອ້ ອັນສາວມາແຕ່ຕ່າງປະເທດ ແລ່ນອັນນັ້ນບໍ່? ໂອ້ຍ ຄິດວ່າແມ່ນຊະເນາະ. ນັ້ນນະ ມາດຳນານີ້ ມາກຸງເທບພຸ້ນນະ. ໂອ້ຍ ຫຼັບ. ອັນນີ້ກະມາດຳນາບໍ່? ອັນນີ້ກະນາງຊ່າງນາງດຳບໍ່? ຮະ ນາງແລ ເອີຍ ບໍ່ມີຫຍັງເດີ ມາເຮີກະມີຊ່ອງແກັດ ປາກະປ໋ອງ ກັບປາສົມນີ້. ຊ່າງທາງຍາກອີ່ຫຼີມານະ ຈົນລອດມາບໍ່ ຫົນທາງໜ້າສະແພມ. ໄດ້ຈັກເຮີແລ້ວມື້ນີ້ນະ? ມື້ນີ້ດຳໄດ້ໄຮ່ໜຶ່ງ ກະດຳ ໄຮ່ໜຶ່ງ ສີ່ຫ້າ ໄດ້ດາສີ່ຫ້າໄຮ່. ບໍ່ໄດ້ຈ້າງບໍ່ເຈົ້າດຳນະ? ບໍ່ໄດ້ຈ້າງ ດຳເອງ. ບໍ່ໄດ້ຈ້າງ ດຳເອງ. ໃຜແດ່ດຳນະ? ມີຂ້ອຍ ແລ້ວກະມີນ້ອງ ແລ້ວກະແມ່. ສາມຄົນ. ໃຜເປັນຜູ້ຄາດໄຖເຮີນະ? ອີ່ພໍ່. ອີ່ພໍ່. ອ້າຍກະຄາວິບໍ່ໄດ້ມາເນາະ. ໂອ້ຍ ກະວ່າຈັກມື້ຊິແລ້ວນີ້? ສອງສາມທິດພຸ້ນແຫຼະ. ສອງສາມທິດ ສາມທິດ ສາມ ເຈັດ 21 20 ປາຍມື້ທຸກຄົນ. ປະມານເຄິ່ງເດືອນ. ໂອ້ ໄດ້ຊ່າງກິນຕອນທ່ຽງນະ ວ່າງໃດນະ? ໜຶ້ງປາ. ໜຶ້ງປາ. ພີ່ນ້ອງພາມາເຮີບໍ່ໄດ້ຊື້ເອົາ? ຊື້ປາໜັງມາແຕ່ຕະຫຼາດມື້ເຊົ້າ. ພີ່ນ້ອງເຂົາເຮີຢູ່ຕະຫຼາດ. ໂອ້ຍ ພີ່ນ້ອງເຂົາເຮີພຸ້ນນະ. ບາດນີ້ເພີ່ມໝົດໝີ່ສອງແກັດ ພໍດີໜ້າເປັນໝີ່ເນາະ ຜົມປູດເລີຍ. ຮ້ອນແດດອີ່ຫຼີນີ້ ຕອນນີ້ກຳລັງບ່າຍໂມງປາຍເດ້ທຸກຄົນ ບໍ່ທັນໄດ້ລົງຕິຊັ້ນນີ້ເນາະ. ດຳໜ້າມື້ເວັນນີ້ຂ້າງຈົນເລີງ ຄືຂະໜົມຈົນເຊັດຈົນຍອກ. ນ້ຳນະກໍມີແຕ່ແຖວໜ້າຊຸມເຈົ້ານີ້ເດ້ ບ່ອນອື່ນບໍ່ມີເດ້. ບໍ່ມີ. ໂອ້ຍ ໃຜເດ້ຊິມາດຳຊ່ອຍເນາະ. ພີ່ນ້ອງທຸກຄົນເດ້ ເຫັນນັ້ນແຫຼະ ຕາມຫາສາວໂສດເນາະ ວ່າຊິມາດຳນາຊ່ອຍ. ຫາກໍໄດ້ສີ່ຫ້າເຮີໜຶ່ງບໍ່? ຫາກໍໄດ້ສີ່ຫ້າໄຮ່ ສີ່ຫ້າໄຮ່. ປານໃດຊິແລ້ວນັ້ນ ເຮີນາບັກໃຫຍ່ ໃຫຍ່ແຕ່ໄຮ່ໃຫຍ່ມັນໄດ້ບັດນີ້ ເຮີນາລອຍເຂົ້າຈົນໄດ້ນາສາວແພ້ມສາວເພັດນະທຸກຄົນ. ລາວປັ່ນເຂົ້າໄດ້ຮ້ອຍ ເປັນຮ້ອຍຊອບພຸ້ນ. ຄວາມຫວັງດຳແລ້ວ ລາວໄປເຮັດຫຍັງບັດນີ້ ໄດ້ເຂົ້າປີໜ້ານີ້? ຂາຍ ຂາຍ ຂາຍແລ້ວໄປເຮັດຫຍັງ? ຂາຍແລ້ວ ຫົວບັດນີ້ ຂາຍແລ້ວແຫຼະ ນີ້ມາແພ້ມຂາຍແລ້ວ ຂາຍມາຊື້ບັດເຕີມເງິນມາ. ໂອ້ ອາລົມດີ ມາເຈີສາວອາລົມດີທຸກຄົນ. ໂອ້ ເມື່ອຍລະ ເມື່ອຍແຮງນະ. ດຽວໄປເບິ່ງສາວເພັດ ສາວເພັດຢູ່ໃສ? ຢູ່ເທງ ຢູ່ເທງ. ໂອ້ ສາວເພັດໄດ້ຢູ່ເທງບໍ່? ພັກຜ່ອນຊະ ຄືຊິເມື່ອຍແຮງເລີຍ ສາວເພັດ ສາວແພ້ມເຮົາທຸກຄົນ. ທຸກຄົນ ເທງສາວແພ້ມ ສາວເພັດ ທຸກຄົນຮອດແລ້ວ. ສາວແພ້ມເພິ່ນເມື່ອຍນີ້ລະ. ເອີຍ ຈ໊ະເອ ຄຸນນ້ຳພຸ ນີ້ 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 ໃສ່ພີເລີມາ ນີ້ ນີ້ ເອີ ເອີ ເອົາບໍ່ນີ້ ເອົາບໍ່? ກິນເປັນບໍ່? ກິນເປັນບໍ່ນີ້? ຮະ? ໃຫ້ສາວແພ້ມ ສາວເພັດແກ່ໄປ ເປັນບໍ່? ໂອ້ ໄປ ເປັນເດີ ມັນຄືໄຫ້ນີ້ ບໍ່ແມ່ ຈະຫຼິ້ນນ້ຳຍໍຊານ ໂຕກໍເປັນຫຼິ້ນນ້ຳບໍ່ ເປັດນ້ອຍ ຮະ ບໍ່? ເອ ສະບາຍດີສາວເພັດ. ປໍ ຊິໃສ່ຊຸດລົງດຳນາແລ້ວບໍ່ນີ້? ບໍ່ ໃສ່ຊຸດລົງດຳນາແລ້ວ. ໂອ້ ໄດ້ຈັກເຮີມື້ເຊົ້ານີ້? ເຮີໜຶ່ງ. ໂອ້ ສະແດງວ່າເຮີໜຶ່ງລີ້ເນາະ. ຖາມສາວແພ້ມເບິ່ງເດີນີ້ພີ່ນ້ອງ ກິນເປັນບໍ່ອີ່ຫຼ້າ? ຮະ ກິນເປັນບໍ່? ເອີ ກິນເປັນເນາະ. ຍັງອີກເດີຖົງໜຶ່ງ ໄປເອົາແມ ເອົາແມຖົງໜຶ່ງ ໄປ ໄປ ໄປເອົາໄປ ຈົກເອົາໄປຖົງໜຶ່ງໄປ ກິນ. ມາກິນເຂົ້ານຳໜ້າສາວແພ້ມ ໄດ້ສັງກິນນະ? ໝົກປາ ໝົກປາ. ໂອ້ ຜັກກຸມ ອີ່ບ່າວເອົາມາເຮີດິ. ເອີ ອີ່ລຸງເອົາມາເຮີ. ເອີ ແພ້ບໍ່? ໂຕເອົາມາແພ້ບໍ່? ນີ້ ອີ່ລຸງເອົາມາເຮີນີ້ ແພ້ບໍ່? ພຸ້ນ ພຸ້ນ ປີໂປ້ຢູ່ພຸ້ນ ປີໂປ້ຢູ່ຕົວນັ້ນບໍ່? ເອີ ຕົວນັ້ນ ເຫັນບໍ່? ຈົກເອົານະ ມັນໜັກ ມັນໜັກ ເອີຍ ທັບຕີນ. ໂອ້ຍ ຢາຍ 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 ທັບຕີນອີ່ຫຼ້າແລ້ວບາດນີ້ພີ່ນ້ອງເອີຍ. ນີ້ ນີ້ ບໍ່ ນົມກາມະລິພ້ອມນີ້ ແພ້ບໍ່ນີ້? ອັນນີ້ມັນໜັກ ໂຕບໍ່ເອົາເດີ ໜັກອີ່ຫຼ້າບໍ່ເອົາ. ໄອ້ຜູ້ໃຫ້ອີ່ຫຼ້າ ເພັດກະເຮີ ແກ່ເຮີໄປ ຈົບໆໄປ. ໂອ້ ເອີ ດຳໄດ້ຈັກມື້ເລີຍລະ? ຫຼາຍມື້ເຕີບ ຫຼາຍມື້ເຕີບລະ. ໂອ້ ໂຕກິນເປັນບໍ່ ອັນປີໂປ້ນີ້? ຮະ ກິນບໍ່? ເອີ ເຍີະແລ້ວບໍ່? ອີ່ຫຼ້າເຍີະແລ້ວ. ໂອ້ ກິນແດ່ເລີ ກິນແດ່ເລີ. ຮະ ກັດທັງກົ້ນ ອັນ ຕັດທັງກົ້ນມັນເດີ ຢ່າມັນຫຼຸດເຂົ້າຄໍມັນ. ເອີ ຈະໄດ້ຂີ້ໄດ້ອີກ. ພໍບັດນີ້ ສອງເບິ່ງລະ. ພໍແລ້ວເນາະ. ມາໃຫ້ລຸງກິນນຳແດ່ ໃຫ້ລຸງກິນນຳ ຂໍ ໃຫ້ລຸງກິນນຳມາ. ອີ່ລຸງເອົາມາໄດ້ມາ ບໍ່ໄດ້. ເປັນໄດ້ກົດປານະ. ເອີ ເວົ້າຍັງບໍ່ເປັນນະ. ໄດ້ຈັກປີແລ້ວນີ້? ປີປາຍບໍ່? ປີປາຍ ປີປາຍໜຶ່ງ. ເອີຍ ຍັງເວົ້າບໍ່ໄດ້ແຕ່ແມ່ບໍ່? ແຕ່ແມ່. ແມ່ເພິ່ນໄປໃສ? ໄປເຮັດງານ. ໂອ້ ຢູ່ໃສລະ? ໄທ ໄທພຸ້ນ. ແມ່ນ. ຈ້າງບໍ່ລະ ດຳນານະ? ດຳເອງ ດຳເອງ. ໂອ້ ເປັນເລື່ອງບໍ່ຈ້າງເອົາໂລດ ຂາຍງົວໃສ່. ຮະ ບໍ່ ເອົາ ຖືວ່າອາລົມດີເດ້ສອງສາວນີ້ພີ່ນ້ອງ. ສາວແພ້ມລາວນອນຢູ່ນະ ເລີຍບໍ່ໄດ້ນະທຸກຄົນເດີ. ເອົາໝີ່ເອົາປາກະປ໋ອງມາໃຫ້ແລ້ວຊິໄດ້ກັບແລ້ວບາດນີ້. ດຽວ ເນາະ ພຸ້ນແຫຼະ ຖ້າເບິ່ງເຂົາເຈົ້າລົງດຳໄຮ່ດຳນາພຸ້ນແຫຼະທຸກຄົນ. ຖ້າຊິກັບຕອນແລງຄ່ຳໆ ບາງເທື່ອກໍຊິໄດ້ຊ່ອຍເຂົາເຈົ້າມື້ອື່ນມື້ຮືເນາະ. ຕາມຕິດຊ່ອງສາວໂສດ ກິນໄປຈັ່ງໃດ ແຮ່ນກະດູກ ແກ່ນຊີ້ນ ແຮ່ນກະດູກໄກ່. ເອົາໄກ່ມາໄດ້ຊິເລີ. ໄກ່ຄາບ້ານນີ້ເປັນ ໄກ່ຄາບ້ານນີ້. ໂອ້ ສະແດງບໍ່ມີແນວກິນຄາໄກ່ເລີຍເນາະ. ຈົ່ງໄວ້ໄດ້ ບາງເທື່ອ FC ພີ່ນ້ອງມາຢ້ຽມມາຢາມ ມາດຳນາຊ່ອຍພັດບໍ່ມີໄດ້ ມີຢູ່ບໍ່? ຊິແກ່ທາງມັນ ໄປແກ່ທາງກົ້ນມັນນຳ ບໍ່? ຮະ? ຄັນນັ້ນຜູ້ບ່າວມາດຳນາຊ່ອຍ ມີຢູ່ບໍ່ ໄກ່ຕົ້ມສູ່ເຂົາກິນນະ? ມີ ມາໂລດ. ເທີມີເນາະ. ໂອ້ ຊິຂໍແຕ່ເຮົາມາເນາະ. ນີ້ແຫຼະບັນຍາກາດພີ່ນ້ອງເອີຍ. ແມ່ລາວນັ້ນລົງທຸກຄົນ ໜ້າລາວນີ້ເຂົ້າງາມຂະໜາດ. ຫຼັງຈາກບ່າຍ 2 ບ່າຍ 3 ໂມງແລງນະ ມັນຮ້ອນ ອາກາດຮ້ອນຫຼາຍ. ຝົນຕົກກໍຕົກແຕ່ແຖວໜ້າລາວນີ້ນະ ບ່ອນອື່ນກໍບໍ່ມີທຸກຄົນ. ມັດກາຈະໃຫຍ່ເດ້ນີ້ ມັດ 5000 ກີບເດ້ນີ້ນະ ຄັນຈ້າງກັນນະທຸກຄົນ. ແພງເດ້ປີນີ້. ໂອ້ ປົງໄວຂະໜາດເນາະ ກາງາມເນາະ. ງົວຄວາຍມານອນແຖວນີ້ບໍ່ ພໍ່ແມ່? ປໍເທີ ເຕາະມັດກາຈັ່ງນະ ສອງປອງພຸ້ນນະ. ໄດ້ຈັກມັດແລ້ວນີ້ ຮະ? ຫ້າມັດ ໄດ້ຫ້າມັດແລ້ວ ລົງມານີ້ໄດ້. ໄດ້ສາວເພັດ ໄດ້ຈັກມັດແລ້ວ? ຍັງບໍ່ໄດ້ມັດ ຍັງບໍ່. ອໍ ເຫື່ອແຕກເນາະ ຮ້ອນແຮງເນາະ. ຮ້ອນ. ເຕະໂລດເນາະ. ໂອ້ ອາກາດຮ້ອນໆນີ້ນະ ບັນຍາກາດໜ້າສອງສາວ. ສາວແພ້ມບໍ່ໄດ້ລົງມາຊ້ຳຕອນແລງເນາະ ບໍ່ມີຜູ້ເອົາຫຼານ. ແພ້ມບໍ່ໄດ້ລົງ. ພໍ່ເຂົາໄປໃສຈ້ະ ພໍ່ເຈົ້າ? ໄປມັດໂຫ ໄປມັດໂຫ ໂງ່ບົນໂຫ. ແມ່ນ. ງາມເນາະ ເຂົ້າໜ້າເຈົ້າເນາະ. ລົກສະບາຍຢູ່ບໍ່ສາວເພັດ? ທຳມະດາ. ທຳມະດາ. ນີ້ແຫຼະພີ່ນ້ອງ ໃຜຢາກມາຊ່ອຍກໍມາໂລດ. ຕອນນີ້ບໍ່ມີ ລູກເຂີຍກໍບໍ່ມີ ບໍ່ມີຜູ້ຊ່ອຍ. ເຮົາໄຖນາ ພໍ່ລາວໄຖນາກໍສາມມື້ຕໍ່ເຮີນະ ມື້ໜຶ່ງລົກກາ ມື້ໜຶ່ງດຳ ໄຖຄາດທຸກຄົນ. ໂອ້ ມີຢູ່ໄຂ່ແມງດາທຸກຄົນ. ຕາກາສາວເພັດ ແມ່ມັນຊິຢູ່ແຖວນີ້ບໍ່ເນາະ? ໂອ້ ນີ້ນະ ເຕະກາເຊີພີ່ນ້ອງ. ໂຊອຸດົມສົມບູນແທ້ໆ ນາສາວເພັດນີ້. ຈັກພ້ອມຍັງງາມແຖວນີ້ນະ ແມ່ມັນເນາະ. ຫະ ຫວັງວ່າຄືຊິໝານເນາະ. ລົກໄປລົກມາກໍໄດ້ເດ້ນີ້ ຈັກໜ່ອຍເນາະ. ລູກກໍບໍ່ໄດ້ມາ. ອັນນີ້ນະ ທັງຄາດ ທັງໄຖ ທັງດຳນີ້ ຄົບ ທັງລົກກາ ພີ່ນ້ອງ. ບໍ່ໄດ້ສຸຂະພາບໄຄແດ່ແຫຼະ ເຖິງລົງມາລຸຍນານະ. ຄ່ອຍເຮັດໄປແຫຼະ ເຮັດຈັ່ງໃດຊະ ບໍ່ເຮັດເພິ່ນອົດບໍ່ໄດ້ແລ້ວເນາະ. ເຫັນສາມີເຮັດຜູ້ດຽວ ເຫັນອີລຸງເຮັດຜູ້ດຽວ ລາວກໍອົດບໍ່ໄດ້ພີ່ນ້ອງ. ລູກລາວກໍໄປເຮັດງານ ສົ່ງເງິນມາກໍບໍ່ທົ່ງບໍ່ທັນ ໄດ້ເຮັດເອງຄືເກົ່າ. ໂອ້ຍ ນີ້ແຫຼະລູກຊາຍຊາວນາ ຫຼັງສຸພານາ ສຸເດດ ສຸຜົນ ສຸຂວັນ ຄູ່ແນວ ເພື່ອຈະໄດ້ກິນເຂົ້າ. ບັດໄດ້ເຂົ້າມາແລ້ວມາຂາຍ ເງິນມັນຈັກໄປເສຍໝົດເນາະ. ແຖວນີ້ນັ້ນຮັບຈ້າງກໍແພງເດ້ພີ່ນ້ອງ ມັດ 4000 5000 ພຸ້ນ ລົກກາກະເປັນວັນໄດ້ສະປາບໍ່? ວັນແສນປາຍ ວັນແສນປາຍ ແສນຫ້າບໍ່? ຝົນຕົກເທື່ອດຽວນັ້ນເນາະ ນີ້ເນາະ ດອນອື່ນກໍບໍ່ມີນະຝົນນະ. ບໍ່ມີ ຝົນຢູ່ ມັນບໍ່ມີນີ້. ໂອ້ຍ ມື້ແລງມັນຕົກ ມັນດັງຕຶງໆມາແລ້ວນີ້ ຫຼືມັນຕົກບ່ອນອື່ນບໍ່ນີ້? ໂອ້ ນ້ຳມີກໍຍັງໄດ້ສັກລຸງເນາະ ມັນແຂງເນາະ ມັນເຂົ້າບໍ່ໄດ້ຫວ່າງນີ້. ເຈມັນເລີຍ ສັກໃຫ້ມັນວ່າງ ແນວມັນແຫຼະ. ໂອ້ ບາງບ່ອນກໍຢອດເອົາເນາະ. ໂອ້ ນີ້ຜູ້ໄທແຖວນີ້ນະ ຜູ້ຍິງກໍເຮັດ ຜູ້ຊາຍກໍເຮັດໄດ້ພີ່ນ້ອງເອີຍ ບໍ່ຄືດຽວ ແຖວໜ້າເຂົາສາວແພ້ມສາວແພັດນີ້ເນາະ. ບາງບ່ອນນີ້ມີແຕ່ຜູ້ຍິງ ຜູ້ຊາຍນີ້ມີແຕ່ໄຖຄາດແລ້ວກໍໜີເລີຍ. ແຕ່ລະທ້ອງຖິ່ນບໍ່ຄືກັນໄດ໋ ຊົນເຜົ່າຜູ້ໄທແຖວນີ້ເຮັດຊ່ອຍດຽວ. ບາງຄົນກໍແກ່ເຊີຍ ເຈົ້າຄືບໍ່ແກ່ເຊີຍລຸງ? ຮະ ແຮມ ຄັນວ່າແກ່ເຊີຍຄາດໜ້າໄຖນານັ້ນ ວ່າເຖິງຊິນເຄີຍໃຜມັນເນາະ. ບັນຍາກາດຍາມແລງໆ ຕອນນີ້ກະ 4 ໂມງປາຍກວ່າໆແລ້ວທຸກຄົນ. ເຮ ໜ້າສາວເພັດ ຫຼົກກ້າກໍໄດ້ໜ້ອຍດຽວທຸກຄົນ. ເຮົາກໍຫຼົກໄດ້ສອງມັດທຸກຄົນເດີ ຊ່ອຍສາວເພັດບໍ່ໄຫວເມື່ອຍ. ມັດກ້າໃຫຍ່ໂພດ ບັກເຍີ ບັກເຍີ ຄ່ຳຈົນໄດ້ກໍເມື່ອເດ້ນີ້. ໄດ້ສາວເພັດ ປໍເຕີ ສາວເພັດ ຄືໄດ້ຫຼາຍແທ້ນີ້ ຂອງເຈົ້າບໍ່ນີ້? ແມ່ນ. ໂອ້ ຍັງບໍ່ໄດ້ບໍ່ແມ່ແມງດານະ? ຍັງ ຍັງບໍ່ໄດ້ຢູ່. ເກັ່ງອີ່ຫຼີສາວເພັດ ຫຼົກກ້າທຸກຄົນ ເລິກພຸ້ນ ໄດ້ລະສາມມັດເນາະ ສາວເພັດເນາະ ມັດໃຫຍ່ເນາະ. ເກັ່ງເດ້ສາວເພັດນີ້ພຸ້ນ ສາວແພ້ມບັດຂ້າເອົາຫຼານເຊເນາະ. ແມ່ເພິ່ນໄປເຮັດງານບໍ່? ແມ່ນັ່ງນຳຜຸເພິ່ນນະ ນຳຜຸຫຼືສະບາຍຄຳເພິ່ນນະ ເຮັດງານສົ່ງເງິນມາກໍພໍໄດ້ນົມແພມເພີດເພິ່ນນັ້ນແຫຼະເນາະ. ກຳລັງຂີ້ດື້ເດ້ຫຼານນາງເພັດກັບພີ່ນ້ອງທຸກຄົນເດ້. ນີ້ແຫຼະເປີກອີ່ຫຼີ ໂອ້ ທຸກຄົນ ນີ້ແຫຼະລູກຊາວໄຮ່ຊາວນາທີ່ແທ້ ສາວແພ້ມ ສາວເພັດ ສາວເພັດ ສາວແພ້ມ ສາວຜູ້ໄທ ເມືອງອັດສະພອນ ທຸກຄົນ. ສອງຄົນໄດ້ມື້ນີ້ນະ ມາເຫັນຫຼົກຂະມຸກຂະມຸມຢູ່ກັບແມ່ເພິ່ນນີ້. ແຕ່ລະມື້ໄດ້ຈັກມັດສາວເພັດ? ແຕ່ລະມື້ໄດ້ຈັກມັດສ່ວນຫຼາຍ? ບາງມື້ກໍ 20 ປາຍ. ຊິປະມານນັ້ນແຫຼະມື້ນີ້ກໍເນາະ. ບ່າຍໂມງ 2 ໂມງເລີຍລົງ. ຄືບໍ່ຫາຜູ້ບ່າວມາດຳຊ່ວຍແດ່ນະ? ບໍ່ມີຜູ້ບ່າວ. ຫາເອົາຕອນນີ້ ປະກາດຫາຄູ່ເລີຍ. ນີ້ແຫຼະພີ່ນ້ອງເອີຍ ກິນເຂົ້າກັບໝົກປາວ່າຊັ້ນ. ມື້ອື່ນນີ້ຢ້ານບໍ່ວິດໜໍ່ໄມ້ແລ້ວເນາະ ອາຫານຫຼັກເນາະ. ແມ່ນ. ໄກ່ກໍມີຢູ່ ຖ້າຜູ້ບ່າວມາດຳຊ່ອຍບໍ່? ໄປຊິຂ້າໃຫ້ກິນນະ. ຄັນເຂົາບໍ່ມາແລ້ວບາດນີ້ເນາະ ບໍ່ໄດ້ກິນ. ຂ້າໄກ່ຕໍ່ພໍ່ໃຫຍ່ເລີຍໃຫ້ກິນເນາະ. ໂອ້ຍ ນີ້ລະສາວເພັດ ເກັ່ງເນາະສາວເພັດເນາະ. ເຕີກ້າເຈົ້າຫາຍາວອີ່ຫຼີ ຫາຍາວນຳ. ເລິກອີ່ຫຼີເຊ ຍາວອີ່ຫຼີຫຼໍພີ່ນ້ອງເອີຍ. ເດັດໆ ມີຮອດແມງດາໄດ໋ໜ້າລາວນີ້. ວັນນີ້ກໍມາເບິ່ງບັນຍາກາດຫຼົກກ້າຂອງສາວໆ ຊາວໄຮ່ຊາວນາ ຜູ້ເລີໄປບ່ອນອື່ນບ່ອນໄກ ຢູ່ຝັ່ງລາວ ຫຼື ຝັ່ງໄທ ຕ່າງປະເທດເນາະ. ຄິດຮອດບ້ານ ຄິດຮອດອີ່ພໍ່ອີ່ແມ່ ຄິດຮອດບ້ານເກີດເມືອງນອນນີ້ພີ່ນ້ອງ. ແບບນີ້ແຫຼະ ຊາວໄຮ່ຊາວນາ ລະດູການໜ້າປີ ເຂົາເຈົ້າກໍໄດ້ມາປັກດຳແລ້ວຍາມນີ້. ແຕ່ສ່ວນຫຼາຍກໍປີນີ້ຄົນດຳຫຼາຍ ເນື່ອງຈາກວ່າມັນບໍ່ໄດ້ນ້ຳນະທຸກຄົນ. ອັນນີ້ກໍໄດ້ຟ້າຝົນຍົນລະທາຕົກເຮີ ອາໄສນ້ຳຫ້ວຍນ້ຳຜາຍກໍບໍ່ມີ ບໍ່ມີທຶນບໍ່ມີຮອນ ກໍໃສ່ນ້ຳຟ້ານ້ຳຝົນນີ້ແຫຼະຕົກລົງມາ. ບາງພີ່ນ້ອງກໍດູດຂຶ້ນນະ ດູດໜ້າ ດອນໜ້າສາວເພັດນີ້ແຫຼະ ຂຶ້ນໄປດຳໃນໂນນເຂົາຢູ່ແລ້ວເດ້ພີ່ນ້ອງ. ເພາະວ່າໜ້າເຂົາມັນຫຼາຍຄົນດຳຄາວດຽວກໍແລ້ວ. ມີອັນ ມີແຕ່ຄົນກິນ ໜ້າສາວເພັດນີ້ ຄົນດຳບໍ່ຫຼາຍ ທຸກຄົນເຫັນນັ້ນແຫຼະ. ກິນກໍຫຼາຍ ຍາຍພີ່ຍາຍນ້ອງ ແມ່ລາວແຮ່ງໃຈກວ້າງ ໃຈປ້ຳຂະໜາດ. ປະກາດຕາມຫາລູກເຂີຍມາໄຖນາຊ່ອຍກໍບໍ່ມີ. ນີ້ຊະນີ້ລະພີ່ນ້ອງເອີຍ ນີ້ ກ້າລາວກໍໄດ້ໜ້ອຍດຽວໜຶ່ງຫັ້ນ. ຂອງເບົາວົງຄົນໄທບ້ານປະມານສອງມັດທຸກຄົນເອີຍ ຈະໄດ້ສາມມັດບໍ່ໄດ້ຊ້ຳເມື່ອຍ ກ້າເປີະໆໄດ້ທຸກຄົນ. ໜ້າສາວເພັດນີ້ເນາະ ໂອ້ ຢູ່ໄຮ່ຢູ່ນາ ເຄງເຄແຕະ ຮ້ອງຕອກໆແຕກໆ ຊີ້ແຫຼະພີ່ນ້ອງເອີຍ. ໄຂ່ແມງດາກະຍັງບໍ່ໄດ້ແມ່ ມັນກໍເລີຍບໍ່ໄດ້ເອົານີ້ນະນີ້ ມັນໂຕຍລົງມາ ເພາະວ່າສາວເພັດຫຼົກໄວ້ພຸ້ນນະທຸກຄົນນີ້ ນີ້ ສາວເພັດຫຼົກໄວ້ພຸ້ນນີ້ ມັນເຕີຍລົງພີ່ນ້ອງເອີຍ. ນີ້ ກິນດິບກໍໄດ້ບໍ່ສາວເພັດນີ້ນະ? ໄດ້. ໂອ້ ມີໄຂ່ແມງດາ ໃນຄວາມອຸດົມສົມບູນໄດ໋ແຖວນີ້. ສະແດງວ່ານ້ຳນີ້ປອດສານເຄມີຕ່າງໆ ແມງດາຈັ່ງມີ. ມັນເຄີຍມີບໍ່ສາວເພັດແຕ່ລະປີນີ້? ເຄີຍ. ເຄີຍເນາະ. ຄີຍໄດ້ແຕ່ລະປີນະ. ເຄີຍມີເດ້ພີ່ນ້ອງ ມັນເຄີຍມີມາແຕ່ໃດແລ້ວ. ຮະ ເຕີ ສາວແພດໄດ້ຫຼາຍຂະໜາດ ທຸກຄົນເບິ່ງກໍພຸ້ນ ຍາວຢຽດໄປເລີຍ. ໂອ້ ເຕີ ຜະລຶກ ໄປງາມໆ ໄດ້ໄປອີກ. ໄປຫຍັງຄືນສາວແພດ? ໄປຫຍັງຄືນນີ້? ໄປຂີ້ເຂັບ ໄປກາເນາະ. ມີຮອດແມງຈີລໍ ຈີນາຍ ແມງຈິງລີດນີ້ ໄຕ່ແຊວໆຢູ່ ຕັກກະແຕນ. ໂອ້ ໜ້າສາວແພດນີ້ກໍໄດ້ຄອງເນາະ ສາວແພດເນາະ ມື້ໜ້າເນາະ ຂັດຄອງ ຂັດຄອງພ້ອມນີ້ ໄດ້ແນວໂຄພ້ອມເດ້ທຸກຄົນ. ໂອ້ ທັງເຄີໜ້ານີ້ແຫຼະ ເຂົາເຈົ້າກໍຍັງດຳນາຢູ່ໄດ໋ ຍາມຄ່ຳໆ ຕາເວັນຊິຕົກດິນແລ້ວ. ບັນຍາກາດຍາມແລງໆ ທີ່ໜ້າສາວແພດ ສາວແພມ ສອງເຖົ້ານີ້ແຫຼະພີ່ນ້ອງເອີຍ ແມ່ລູກ ລູກຫຼາໄດ້ໝູນຄອນໄດ໋ພີ່ນ້ອງ ແຕ່ບໍ່ມີຜູ້ມາເຮັດນາຊ່ອຍ ຄອນຄັກຄອນແນ່ ຄ່ອນຂ້າງລຳບາກໜັກຕອນນີ້. ໂຍະເຮີສາວແພດອັນຍິ້ມອາລົມດີນະພີ່ນ້ອງເອີຍ. ສາວແພດກັບສາວແພມນີ້ອາລົມດີອັນດັບໜຶ່ງເລີຍ ໃນທີ່ໄດ້ຖ່າຍທຳມານະ. ນີ້ລະບັນຍາກາດຍາມແລງໆ. ບໍ່ໄດ້ເຈັບແອວບໍ່ສາວແພດ? ບໍ່ໄດ້ເຈັບແອວເນາະ ເຈົ້າໂລກາເນາະ. ໂອ້ ເກັ່ງເນາະ ສາຍຢືນເດ້ພີ່ນ້ອງ ໂລກາ ມີແຕ່ຢືນນະ ແຕ່ ແຕ່ຈຸຂ້ອຍມາເຫັນ ແມ່ນຫົວໂມງຫັ້ນ ມັນຊິຍໍຂຶ້ນຢູ່ ມັນຍັງບໍ່ໄດ້ຍໍ ມັນໄປເຮັດ ນີ້ ເຮົາໄປອັນ ບັນຍາກາດຍາມແລງໆ ພີ່ນ້ອງ. ມີຫຍັງຢືມໂປ້ມເຂົາມາໂປ້ມນ້ຳ. ແມ່ນຫົວໂມງ ພີ່ນ້ອງຫັ້ນ ເຂົາພະລຸງນະ ຍັງຊິຍໍຂຶ້ນຢູ່ ມັນນັບມັນໄປ ເຮົາໄປໃສ່ໂງ່ນັ້ນແຫຼະ. ບັນຍາກາດຍາມແລງໆ ທີ່ໜ້າສາວແພດ ພີ່ນ້ອງຊົມບັນຍາກາດເນາະ. ນີ້ແຫຼະ ອາກາດກໍຮ້ອນຫຼາຍໝົດມື້ນີ້. ຜູ້ຕາເວັນກຳລັງແດງ ຜູ້ ໄດ້ພີ່ນ້ອງເອີຍ ນີ້ແຫຼະຊີວິດຊາວໄຮ່ຊາວນາ ຫຼັງສູ້ຟ້າໜ້າສູ້ແດດສູ້ຝົນ ບຸກບືນ ມັດຊ່ອຍແມ່ແລ້ວ ສາວແພດກໍຍາມແລງໆນີ້ ສອງແມ່ລູກຊຸມເພິ່ນ ເຮົາກໍໄດ້ໂອກາດມາຊ່ອຍດົນໆ ມາເທື່ອໜຶ່ງເລັກນ້ອຍນະ ມານຳຂ່າວພີ່ນ້ອງ ຄັນບໍ່ມາຖ່າຍທຳກໍບໍ່ໄດ້ມາຊັ້ນນະນີ້ພີ່ນ້ອງເອີຍ. ເປັນນັກຂ່າວໃຫຍ່ເນາະ. ພີ່ນ້ອງເອີຍເນາະ ເປັນບັນຍາກາດຍາມແລງໆ. ກະວ່າຊິໄດ້ຈັກມັດ ສາວແພດ ມື້ນີ້? ກະວ່າຊິໄດ້ຈັກມັດ? ປະມານ 20 ປາຍໄປ 20 ປາຍ. ເບິ່ງວ່າຍາກເຕີບ. ປະມານ 20 ປາຍເນາະ ເກັ່ງເນາະເຈົ້າເນາະ ເລິກໂລການະ. ອ້າຍຫຼົກຊ່ອຍກໍໄດ້ປະມານສາມມັດ ທຸກຄົນ ສີ່ມັດເທົ່ານັ້ນ ເຈັບແອວ ຫຼົກຄາວດຽວທຸກຄົນເອີຍ. ນີ້ກໍບັນຍາກາດເນາະ ຍາມແລງໆທີ່ໜ້າສາວແພດເດີທຸກຄົນເອີຍ. ກິໂລນະ. ມືກ້ອງມືຈະສັ່ນດ້ອຍທຸກຄົນເອີຍ. ກາລາວນີ້ງາມໄດ໋ທຸກຄົນ ປີນີ້ນະ ກາໜ້າສາວແພດສາວແພມ ໂອ້ ສຸດຍອດເລີຍ. ໂງ່ມັນນອນທາງນີ້ບໍ່ລະແພດ? ແມ່ນ. ໂອ້ ເຈົ້າພໍ່ຈະງາມ ໂງ່ໃຜລະນອນນະ? ຮະ? ໂງ່ຊາວບ້ານ ໂງ່ມັນເຄີຍມານອນເນາະ. ແມ່ນ. ພີ່ນ້ອງ ນີ້ແຫຼະຊາວໄຮ່ຊາວນາແທ້ໆໄດ໋ ສາວແພດ ສາວແພມ ສາວຜູ້ໄທ ເມືອງອາດສະພອນ ທຸກຄົນ. ເຮົາໄດ້ມາສຳຜັດຕົວຈິງແລ້ວມື້ນີ້ ຈຸເພິ່ນກໍດຳໄວ້ໄດ໋ປີນີ້. ມີແຕ່ໜ້າເຈົ້າເນາະລະ ວ່າມີແຕ່ໜ້າເຈົ້າມີນ້ຳນີ້ເນາະ. ແມ່ນ. ມີແຕ່ທົ່ງນາປ່າຄານີ້ ບ່ອນອື່ນບໍ່ມີ. ອື່ນມັນບໍ່ມີ. ໂອ້ ຕັ້ງບຸນມີເດ້ ຄົນບຸນມີນີ້ ສາວແພດນີ້ ເຮັດໄຮ່ເຮັດນາ. ຄັນຍອດຫວ່ານນັ້ນແຫຼະ ມັນເປັນຈັ່ງໃດ? ມັນຍອດມັນບໍ່ອອກ. ຍອດບໍ່ອອກ ແທ້ຈິງກໍຍອດແລ້ວ ຕົກກາໃນການບູດໄວ້ຊື່. ໂອ້ ໃນນັ້ນບໍ່? ໂອ້ ນີ້ລະພີ່ນ້ອງເອີຍ ບັນຍາກາດໃນຍາມແລງໆນີ້ແຫຼະ ໜ້າຊາວໄຮ່ຊາວນາພີ່ນ້ອງ ຊາວຮົ້ວຊາວສວນເນາະ. ເຮັດ ແຕ່ລະປີນີ້ກະວ່າຈັກອາທິດເຈົ້າແລ້ວນີ້ ສາວແພດ? ແຕ່ລະປີ 30 ປາຍ ຮອດເດືອນ 30 ປາຍ. ໂອ້ ເດືອນປາຍພຸ້ນນະ ບໍ່? 30 ປາຍວັນພຸ້ນ. ແມ່ນ ບໍ່ມີຄົນ. ໂອ້ ບໍ່ມີຄົນ ເຮັດແລ້ວ ແລ້ວກໍຂາຍເນາະ. ໂອ້ ນີ້ແຫຼະພີ່ນ້ອງ ຂາຍແດ່ ກິນແດ່. ເລິກມັດກາລາວພີ່ນ້ອງ ເປາະເຕາະສອງປ່ອງພຸ້ນໃດ໋ທຸກຄົນ. ເນາະ ສາວເພັດເນາະ ເລິກພຸ້ນ ເພື່ອຊິໄດ້ມັດໜຶ່ງ ມີແມ່ນງ່າຍ ມັດບັກເຍີພີ່ນ້ອງ ໄດ້ 5 ໂລເນາະ ສາວເພັດ ໄດ້ບໍ່? ໄດ້. ໂອ້ ໄດ້ 5 ໂລ ຫາມອື່ນຈັ່ງມັດຊະ ສາມສີ່ ສາມສີ່ ໄປແລ້ວທຸກຄົນ. ນີ້ແຫຼະບັນຍາກາດຍາມແລງໆ ທີ່ນາສາວເພັດ. ບາງມື້ກໍມີບໍ່ ກິນເຂົ້າຂາຍນາກັບສາວເພັດ? ມີ. ຂາຍຄະນ້າໄດ໋. ອາຫານຫຼັກມີຫຍັງສາວເພັດ? ຕົ້ມໜໍ່ໄມ້. ຕົ້ມໜໍ່ໄມ້. ໃຜໄປຫານະ? ໄປຫາເອງ. ໂອ້ ມື້ໜ້າຫາສູ່ກິນເດີ ມາມື້ໜ້າເດີ. ແກງໜໍ່ໄມ້ແຊບໆ ຕອນທ່ຽງເນາະ. ຜັກຂະແຍງເດ້ ເອົາໃສຊະ? ເກັບແຖວໜ້າ. ເກັບແຖວໜ້ານີ້. ຜູ້ ທາງນັ້ນກໍດູດນ້ຳນີ້ແຫຼະ ໝົດນ້ຳນາສາວເພັດນີ້ ຊິໄດ້ດຳຢູ່ບໍ່ບາດນີ້? ກໍຊິເອົາໄປໝົດແຫຼະ. ນີ້ລະບັນຍາກາດໃນຍາມແລງໆ ພີ່ນ້ອງມາໃຫ້ຕິດຕາມຮັບຊົມເນາະ. ມີຮອດອັນໄຂ່ແມງດາເດ້ ຄວາມອຸດົມສົມບູນຂອງນາສາວເພັດນີ້ທຸກຄົນ ມີຮອດໄຂ່ແມງດາ. ຕອນແລກນີ້ມາຈອບເອົາບໍ່ແມ່ເຖົ້ານີ້? ອັນໂຕຈົ່ງໄວ້ນັ້ນໃດ. ໂອ້ ມັນຈະຂຶ້ນມາຈັບໃນແຄມຫັ້ນເນາະ. ພໍໄດ້ກິນເນາະ ປົ່ນແມງດາເນາະ. ຍາມໜ້ານີ້ໃດ. ວານນີ້ກໍປົ່ນໃສ່ຕຳບັກຫຸ່ງວານນີ້ ປົ່ນເຊີຕຳບັກຫຸ່ງ. ໂອ້ ປົ່ນເລີຍ ປົ່ນກັບຕຳບັກຫຸ່ງບໍ່ ຫຼືປົ່ນເຊີຕຳບັກຫຸ່ງນີ້? ຕຳໃສ່ຕຳບັກຫຸ່ງ. ຕຳໃສ່ຕຳບັກຫຸ່ງ. ໂອ້ ໄດ້ເກືອບວ່າໄດ້ຕະຫຼອດເນາະ. ໂອ້ ນີ້ແຫຼະພີ່ນ້ອງ ບັນຍາກາດຍາມແລງໆ. ບັນຍາກາດຍາມແລງໆເນາະ ທີ່ໝູ່ບ້ານຊົນນະບົດ ຢູ່ໄຮ່ຢູ່ນາພີ່ນ້ອງ. ໂອ້ ຄວາຍແມບນຳທຸກຄົນ. ມັນກັນຫີນກັນຍຸງກິນໄດ້ ມັນລົງແມບນຳ. ໄອ້ຊ່າງເມືອບ້ານນະ ມື້ກີ້ແລງນະ ແລ້ວຊິແລ້ວ ດຳໄຮ່ດຳນານະ. ເມີແລ້ວພີ່ນ້ອງພຸ້ນ. ນີ້ແຫຼະຍາມຄ່ຳນີ້ເມີແລ້ວ ສາວເພັດຈັກໜ້ອຍກະ ສາວເພັດ ສາວແພ້ມກະຊິຍ່າງເມີແລ້ວທຸກຄົນ. ໃກ້ຊິແລ້ວແຫຼະ ເມືອບ້ານບາດນີ້ເນາະ. ຍ່າງເມືອບ້ານແລ້ວທຸກຄົນນະ. ທາງນັ້ນກະຫຼົກກ້າຢູ່ນະ ທາງພຸ້ນກະຊອມຄັນໄຮ່ຄັນນາທຸກຄົນ. ອັນນີ້ຄືນາສາວເພັດນີ້ ນ້ຳມາບໆຢູ່ພີ່ນ້ອງ. ຜູ້ເລີຈະໄດ້ນ້ຳນຳເອົາໂລດ. ຫຼາຍບັນຍາກາດຍາມແລງໆ. ວິດີໂອນີ້ກໍຊິມີຊ່ຳນີ້ເດ້ພີ່ນ້ອງ. EP ໜ້າຕິດຕາມຕໍ່ໄປເນາະ. ຂໍຂອບໃຈທີ່ສະຫຼະເວລາອັນມີຄ່າມາຕິດຕາມຊົມຕາເວັນແດງ ແລະ ຊິໄດ້ກັບກ່ອນສາວເພັດສາວແພ້ມແລ້ວມື້ນີ້ ເນື່ອງຈາກມີພາລະກິດຕໍ່ໄປນະ. ໄດ້ພີ່ນ້ອງ ກ້າເຂົ້ານາລາວງາມໆທຸກຄົນເອີຍ. ບັນຍາກາດຍາມແລງໆ ມັດເຂົ້າກໍໃຫຍ່ເນາະ. ຕິດຕາມ EP ຕໍ່ໄປກັນແລ້ວກັນພີ່ນ້ອງເອີຍ. ມີແນວຕິຊົມແນວໃດເນາະ ຄອມເມັນເຂົ້າມາໄດ້ເດີພີ່ນ້ອງເອີຍ.